ບານສົ່ງໃນຮົ່ມຊາຍ ນັດສຸດທ້າຍ ນັດຊີ້ຊະຕາ ທີມໃດຈະຜ່ານເຂົ້າຮອບສີ່ທີມສຸດທ້າຍ. ໃນນາມທີມອັນດັບທີສອງຂອງກຸ່ມ ກ ທັບນັກຕົບບານສົ່ງເຈົ້າພາບນະຄອນຫຼວງວຽງຈັນ ພົບກັບແຊ້ມເກົ່າແຂວງຊຽງຂວາງ ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ສະໂມສອນກິລາໃນຮົ່ມກອງທັບຫຼັກ 5. ຜ່ານການແຂ່ງຂັນ, ຜົນປາກົດວ່າ ເຈົ້າພາບໄລ່ແຊງເອົາຊະນະແຊ້ມເກົ່າແຂວງຊຽງຂວາງ 3 ຕໍ່ 1 ເຊັດ ດ້ວຍຄະແນນ 17 ຕໍ່ 25, 25 ຕໍ່ 18, 27 ຕໍ່ 25 ແລະ 25 ຕໍ່ 20 ຄະແນນ, ເປັນທີສອງຂອງກຸ່ມ ກ ຜ່ານເຂົ້າຮອບສີ່ທີມສຸດທ້າຍ ໄປພົບກັບແຂວງໄຊຍະບູລີ ອັນດັບທີໜຶ່ງຂອງກຸ່ມ ຂ. ສ່ວນກະຊວງປ້ອງກັນປະເທດ ທີໜຶ່ງກຸ່ມ ກ ພົບກັບແຂວງສະຫວັນນະເຂດ ທີສອງກຸ່ມ ຂ. ການແຂ່ງຂັນຮອບຮອງຊະນະເລີດ ບານສົ່ງຊາຍໃນຮົ່ມນະຄອນຫຼວງວຽງຈັນເກມ ຈະສືບຕໍ່ແຂ່ງຂັນໃນວັນທີ 23 ພະຈິກ 2025 ນີ້. ຜົນການແຂ່ງຂັນກິລາບານສົ່ງໃນຮົ່ມຊາຍຍິງ ຈັດຂຶ້ນໃນວັນທີ 21 ພະຈິກ 2025. ຄູ່ທີໜຶ່ງ ບານສົ່ງໃນຮົ່ມຍິງແຂວງຄຳມ່ວນ ເສຍໃຫ້ແຂວງໄຊຍະບູລີ 3 ຕໍ່ 1 ເຊັດ. ຄູ່ທີສອງ ບານສົ່ງໃນຮົ່ມຍິງກະຊວງປ້ອງກັນປະເທດ ຊະນະເຈົ້າພາບນະຄອນຫຼວງວຽງຈັນ 3 ຕໍ່ 0 ເຊັດ. ຄູ່ທີສາມ ບານສົ່ງໃນຮົ່ມຊາຍແຂວງອຸດົມໄຊ ເສຍໃຫ້ແຂວງຫຼວງພະບາງ 1 ຕໍ່ 3 ເຊັດ. ຄູ່ທີສີ່ ບານສົ່ງໃນຮົ່ມຊາຍແຂວງຄຳມ່ວນ ຊະນະຈຳປາສັກ 3 ຕໍ່ 1 ເຊັດ. ຄູ່ທີຫ້າ ບານສົ່ງໃນຮົ່ມຊາຍເຈົ້າພາບນະຄອນຫຼວງວຽງຈັນ ຊະນະແຂວງຊຽງຂວາງ 3 ຕໍ່ 1 ເຊັດ.